ໂດຍ ມາເຈີກັນອີກແລ້ວກັບຄອບຄົວອີມແຊບເນາະ ພາກັນລົມກັນເນາະ ນັດກັນໄປພະທາດກາງຂອງ. ເທື່ອທຳອິດແມ່ນໄປທາງຝັ່ງໄທເນາະ ແຕ່ບໍ່ເຈີເນາະ ເພາະວ່າຊ່ວງນັ້ນເປັນຊ່ວງນ້ຳຂຶ້ນ ເພິ່ນກໍເລີຍວ່າບໍ່ໄດ້ເຫັນເພິ່ນຊ້ຳ. ເທື່ອນີ້ນະແມ່ນນັດກັນອີກຄັ້ງເນາະ ໄດ້ມາເຈີກັບພໍດີເລີຍ ໄດ້ມາກາບມາໄຫວ້ ມາຂໍພອນຈາກພະທາດເນາະ ຂໍໃຫ້ສົມບູນທຸກປະການນັ້ນແຫຼະ ຂໍໃຫ້ຄ້າຂາຍລ່ຳລວຍ ເຮັງໆ ປັງໆ ໃຫ້ສຸຂະພາບແຂງແຮງເບິດທຸກຜູ້ທຸກຄົນເນາະ. ເພິ່ນມາພາກັນມາຂໍ ອັນໃດທີ່ບໍ່ດີກໍໃຫ້ໄປກັບປີເກົ່າ ເອົາແຕ່ອັນໃໝ່ໆມາກັບປີໃໝ່ ເພິ່ນວ່າ. ທາງອີມແຊບຂອງເຮົາມາຄອບຄົວ ມາມື້ນີ້ກໍຖືວ່າຄົນຫຼາຍແຮງເນາະ ເປັນມື້ສັນວັນດີພໍດີເລີຍ ມື້ງາມເນາະ ຄົນຫຼາຍເຖິງສອງຟາກເລີຍ ທາງລາວກໍເຕັມອາຍາດ ທາງໄທກໍເຕັມ ປະໂຈະກັນ. ແຕ່ວ່າໄດ້ມາຂໍພອນ ໄດ້ມາກາບມາໄຫວ້ແລ້ວເດີ ມາເຖິງແລ້ວ ມາຮອດລະ ຂໍໃຫ້ມີແຕ່ສິ່ງດີໆ ບໍ່ວ່າຜູ້ຊົມຜູ້ຟັງກໍຂໍໃຫ້ມີແຕ່ສິ່ງດີໆເດີ ສາທຸ.